ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມເຂົ້າສູ່ລາຍການຮອບຮູ້ຮອບທິດ. ໃນມື້ນີ້ທາງລາຍການຂອງພວກເຮົາຍັງຢູ່ທີ່ແຂວງຊຽງຂວາງ, ຈະພາທ່ານຜູ້ຊົມນັ້ນມາຢ້ຽມຊົມທາດຝຸ່ນຢູ່ທາງເມືອງຄູນ ແຂວງຊຽງຂວາງ ໂດຍພາຍໃຕ້ໂຄງການການຊ່ວຍເຫຼືອຈາກທາງປະເທດນິວຊີແລນ ທີ່ໄດ້ຊ່ວຍກ່ຽວກັບວຽກງານການທ່ອງທ່ຽວ ເປັນຕົ້ນແມ່ນພາບທີ່ທ່ານເຫັນຢູ່ທາງດ້ານຫຼັງຂອງຂ້າພະເຈົ້ານີ້ເນາະ ຈະເປັນບັນດາກິດຈະກຳທີ່ວ່າເພິ່ນໄດ້ໃຫ້ການຊ່ວຍເຫຼືອຈາກທາງໂຄງການນິວຊີແລນ. ໂດຍໃນມື້ນີ້ທາງລາຍການຂອງພວກເຮົາຈະພາທ່ານຜູ້ຊົມທ່ານມາພົບກັບຜູ້ຮັບຜິດຊອບ ຫຼືວ່າໃນນາມຫົວໜ້າໂຄງການກ່ຽວກັບການຊ່ວຍເຫຼືອກິດຈະກຳການທ່ອງທ່ຽວນີ້ເນາະ ພາຍໃຕ້ໂຄງການນິວຊີແລນ. ສະບາຍດີ. ສະບາຍດີ. ອັນນີ້ກໍຄືທ່ານ ທະວີເພັດ ອຸລາ ເຊິ່ງເປັນ ຮ້ອງວ່າເປັນຫົວໜ້າໂຄງການ ເປັນເຈົ້າຂອງໂຄງການທີ່ໃຫ້ການຊ່ວຍເຫຼືອກ່ຽວກັບວຽກງານການທ່ອງທ່ຽວ ໂດຍສະເພາະກໍແມ່ນທາງທາດຝຸ່ນນີ້ເນາະ. ພາຍໃຕ້ໂຄງການເຮົານີ້ທີ່ມາຊ່ວຍເຫຼືອນີ້ ໄດ້ມາຊ່ວຍທາງດ້ານໃດແດ່ທ່ານໂຕນີ້? ເຈົ້າ ອັນນີ້ກໍຄືໄດ້ກ່າວໄປເນາະວ່າ ອັນນີ້ເປັນສ່ວນໜຶ່ງຂອງທາງໂຄງການໄດ້ຊ່ວຍເຫຼືອວົງຈອນວັດທະນະທຳຊຽງຂວາງ ຊຶ່ງມີທັງເມືອງແປກ, ເມືອງຄູນ ແລະກໍເມືອງຄຳ. ດັ່ງນັ້ນ ຢູ່ໃນສ່ວນຂອງເມືອງຄູນນີ້ ພວກເຮົາໄດ້ຊ່ວຍເຫຼືອ ໂດຍສະເພາະແລ້ວແມ່ນການປັບປຸງບູລະນະທາດຝຸ່ນ ແລະກໍວັດເພຍວັດເນາະ ເຊິ່ງເປັນສອງແຫ່ງທີ່ ມີສອງຈຸດເນາະ ຫຼົງເຫຼືອຈາກ ເສດເຫຼືອຈາກສົງຄາມເນາະ ອິນໂດຈີນທີ່ຜ່ານມາຫັ້ນ. ດັ່ງນັ້ນ ໃນສ່ວນຂອງໂຄງການຊ່ວຍເຫຼືອປັບປຸງບູລະນະທາດຝຸ່ນນີ້ ພວກເຮົາອັນຫຼັກແທ້ໆກໍແມ່ນຄືການປັບປຸງທາດ ຮັກສາສະພາບອັນທາດຝຸ່ນໃຫ້ມັນຄົງຢູ່ເນາະ ເພື່ອມັນບໍ່ທະລຸ ຫຼືວ່າລົ້ມລົງຫັ້ນ ຄື ປັດຈຸບັນນີ້ຍັງຢູ່ໃນໄລຍະຂອງການ ອັນນ່າ ຮ້ອງວ່າຟື້ນຟູຄືນ. ເຈົ້າ ຟື້ນຟູບູລະນະຄືນ. ເຈົ້າ ດັ່ງນັ້ນ ນອກຈາກນັ້ນເຮົາຍັງມີການປະກອບສິ່ງອຳນວຍຄວາມສະດວກຢູ່ບໍລິເວນທາດຝຸ່ນນີ້ເນາະ ກໍຄືທ່ານເຫັນນີ້ກໍຄື ອັນທີໜຶ່ງກໍຄືແມ່ນການຕິດຕັ້ງຂໍ້ມູນເນາະ ປ້າຍຂໍ້ມູນຕ່າງໆຢູ່ນີ້ ເປັນ ຊຶ່ງວ່ານອກຈາກທີ່ປະຫວັດຂອງທາດຝຸ່ນແລ້ວ ເຮົາຍັງມີປະຫວັດຂອງເມືອງຄູນ ຊຶ່ງວ່າໃນສະໄໝຜ່ານມາ ໄລຍະຜ່ານມານີ້ ປະຫວັດຄວາມເປັນມາຄືແນວໃດເນາະ ຫຼາຍຮ້ອຍປີຜ່ານມາເນາະ ແລ້ວກະນອກຈາກນັ້ນຈະແມ່ນເວົ້າຊົນເຜົ່າເຊັ່ນດຽວກັນ ຢູ່ໃນ ອັນນ່າ ເມືອງຄູນນີ້ເນາະ ກໍເປັນສ່ວນໜຶ່ງທີ່ເຮົາຢາກອະທິບາຍ ແລະ ມີກ່ຽວຂ້ອງກັບ ກັບທາດຝຸ່ນ ເຈົ້າ ທາດຝຸ່ນ ມີຄວາມກ່ຽວພັນກັນຄືແນວໃດ. ເຈົ້າ ເຈົ້າ ອັນນີ້ກໍຖືວ່າເປັນຂໍ້ມູນເບື້ອງຕົ້ນ ເຈົ້າ ໃຫ້ກັບບັນດານັກທ່ອງທ່ຽວ ເຈົ້າ ທີ່ເຂົ້າມາທ່ຽວຊົມທາດຝຸ່ນນີ້ເນາະ. ເຈົ້າ ເຫັນວ່າຂໍ້ມູນນີ້ເພິ່ນເປັນຂໍ້ມູນເບື້ອງຕົ້ນແຕ່ລະອັນແຕ່ລະອັນໄລ່ໆມາ. ເຈົ້າ ຄືຕົວຢ່າງປ້າຍນີ້ເນາະ. ເຈົ້າ ປ້າຍນີ້ກໍຈະບອກວ່າເມືອງຄູນເນາະ ເມືອງຂອງແຂວງຊຽງຂວາງເກົ່າເນາະ. ເຈົ້າ ມີແຜນທີ່ ເປັນນະຄອນຫຼວງເກົ່າຂອງອານາຈັກພວນ ນີ້ວ່າເພິ່ນຈະມີໃຫ້ເຫັນເລີຍເນາະ ວ່າເມື່ອກ່ອນເປັນແນວໃດ. ເຈົ້າ ເຈົ້າ ຊຶ່ງວ່ານະ ໂດຍຄວາມເປັນຈິງແລ້ວ ຢູ່ໃນບໍລິເວນນີ້ ນອກຈາກທາດຝຸ່ນນີ້ແລ້ວ ຍັງມີທາດຈອມເພັດເນາະ ຊຶ່ງວ່າເປັນຢູ່ຈຸດນັ້ນເນາະ ຊຶ່ງວ່າເປັນຈຸດ ຂຶ້ນກັບເມືອງຄູນຄືກັນບໍ່? ເຈົ້າ ແມ່ນລະ ຢູ່ໃກ້ໆກັນນີ້ແຫຼະ ແລ້ວກໍມີ ອັນນ່າ ເຂົາເອີ້ນວ່າກຳແພງເກົ່າຂອງຝຣັ່ງ ທີ່ຍັງຫຼົງເຫຼືອຢູ່ ເມືອງຄູນ ຢູ່ເມືອງຄູນເຊັ່ນດຽວກັນ. ນອກຈາກນັ້ນຍັງມີທາດນ້ອຍ ທາດອື່ນອີກທີ່ຫຼາຍພໍສົມຄວນ ຊຶ່ງວ່າ ອັນນ່າ ຢູ່ເມືອງຄູນນີ້ມີທ່າແຮງຫຼາຍທາງດ້ານການທ່ອງທ່ຽວ ທາງດ້ານປະຫວັດສາດເນາະ. ນອກຈາກ ອັນນ່າ ບັນດາທາດຕ່າງໆ ແລ້ວຍັງມີໂຮງໝໍເກົ່າຂອງຝຣັ່ງ ເປັນຊາກສະຫຼັກຫັກພັງທີ່ວ່າຍັງຢູ່ປັດຈຸບັນ. ຄວາມເກົ່າແກ່ ຄວາມດັ້ງເດີມ ເຈົ້າ ຍັງມີໃຫ້ເຫັນ ເຈົ້າ ຢູ່ທີ່ນີ້. ເຈົ້າ ດັ່ງນັ້ນໂຄງການຂອງພວກເຮົາຈະຊ່ວຍເຫຼືອໃນສ່ວນຂອງ ໃນຄັ້ງນີ້ແມ່ນທາດຝຸ່ນກັບວັດເພຍວັດ. ດັ່ງນັ້ນພວກເຮົາຍັງ ຖ້າມີໂຄງການໄລຍະຕໍ່ໄປ ພວກເຮົາຈະຊ່ວຍໃນການສືບຕໍ່ ບັນດາພາກສ່ວນອື່ນໆອີກ. ຮ້ອງວ່າເປັນໂຄງການດີໆ ເຈົ້າ ທີ່ມາຊ່ວຍກັບວຽກງານການທ່ອງທ່ຽວ. ເຈົ້າ ເມື່ອເວົ້າເຖິງການທ່ອງທ່ຽວທາງເມືອງຄູນ ແຂວງຊຽງຂວາງແລ້ວ ນອກຈາກຈະໄປທ່ຽວຊົມບັນດາ ອັນນ່າ ທາດ ຫຼືວ່າຄວາມເກົ່າແກ່ນີ້ ຄັນທຳມະຊາດນີ້ ແນະນຳວ່າຈະໃຫ້ໄປທ່ຽວຕົວໃດຄະ? ອັນນ່າ ນອກຈາກ ອັນນ່າ ຕາມທີ່ໄດ້ມາ ເຈົ້າ ຫຼາຍໆຄັ້ງເນາະ ທີ່ມາໄດ້ຕິດຕາມໂຄງການນີ້ກະ ທີ່ສຳຄັນນອກຈາກທີ່ແມ່ນທາງທາດຝຸ່ນວັດເພຍວັດ ເປັນສິ່ງເສດເຫຼືອສົງຄາມນີ້ເນາະ ໂດຍຫຼັກທີ່ມີຊື່ສຽງຂອງເມືອງຄູນແລ້ວຫັ້ນ ອັນນ່າ ທິວທັດຄວາມສວຍງາມຂອງທຳມະຊາດ ຂອງທຳມະຊາດ ຢູ່ເມືອງຄູນນີ້ກະເປັນອັນທີ່ສວຍງາມ. ຖ້າທ່ານຂີ່ລົດຂຶ້ນໄປທາງເທິງ ໂດຍສະເພາະແລ້ວແມ່ນຕອນໂຕຈຸດຂອງ ອັນນ່າ ກຳແພງນີ້ນະ ເນາະ ທ່ານຊິເຫັນວິວຄວາມສວຍງາມທີ່ຕົວເມືອງຂອງເມືອງຄູນເລີຍເນາະ. ເຈົ້າ ດັ່ງນັ້ນກໍຢາກໃຫ້ແນະນຳມາເບິ່ງທິວທັດທຳມະຊາດ. ເຈົ້າ ແລ້ວ ອັນນ່າ ພາຍໃຕ້ໂຄງການຂອງນິວຊີແລນເນາະ ທີ່ຊ່ວຍເລື່ອງການບູລະນະຄືນສຳລັບທາດຝຸ່ນນີ້ ມາຮອດປັດຈຸບັນນີ້ແມ່ນມີຄວາມຄືບໜ້າຫຼາຍໜ້ອຍປານໃດລະທ່ານ? ເຮົາມາຮອດປັດຈຸບັນນີ້ເນາະ ກະມີຄວາມຄືບໜ້າ ຄາດວ່າກໍປະມານ 80% ແລ້ວ 80% ເນາະ ແລ້ວ ຄືຈະໄດ້ເຮົາໄປເບິ່ງນຳກັນເນາະວ່າ ເຈົ້າ ເມື່ອກ່ອນນີ້ທາງທາດຝຸ່ນນີ້ຈະເປັນລັກສະນະທີ່ມັນເປັນຮູຢູ່ທາງກາງເນາະ ແລ້ວພວກເຮົາ ປັດຈຸບັນເຮົາໄດ້ເອົາດິນຈີ່ເນາະ ຊຶ່ງດິນຈີ່ທີ່ນຳໃຊ້ນີ້ກໍເປັນດິນຈີ່ພິເສດ ບໍ່ໄດ້ແມ່ນດິນຈີ່ທົ່ວໄປ ທ່ານຊິເຫັນເນາະວ່າກ້ອນດິນຈີ່ນີ້ຄ່ອນຂ້າງໃຫຍ່ກວ່າກ້ອນດິນຈີ່ທົ່ວໄປ ທົ່ວໄປ ເຈົ້າ ເຈົ້າ ແລະໂຄງການນີ້ພວກເຮົາໄດ້ດຳເນີນມາເປັນເກືອບ 1 ປີແລ້ວເນາະ ຄືເລີ່ມຕັ້ງແຕ່ກາງປີ 2017 ແລະຄາດວ່າໃນອີກບໍ່ພໍເທົ່າໃດເດືອນຂ້າງໜ້ານີ້ ພວກເຮົາຈະສຳເລັດ ຈະໃຫ້ສຳເລັດລະ ເຈົ້າ ສຳເລັດລະ ເຮົາວ່າເຮົາຊິເປີດພ້ອມກັນກັບອັນນ່າ ຫໍພິພິທະພັນມູນເຊື້ອຊຽງຂວາງ ກໍເປັນຂ່າວດີອີກອັນໜຶ່ງວ່າຊັ້ນຊະເນາະ ເຈົ້າ ເພາະວ່າການທ່ອງທ່ຽວທາງແຂວງຊຽງຂວາງນີ້ ພາຍໃຕ້ໂຄງການການຊ່ວຍເຫຼືອຈາກ ເຈົ້າ ທາງນິວຊີແລນນີ້ ປະເທດ ເຈົ້າ ນິວຊີແລນນີ້ ກໍເຫັນວ່າມີຫຼາຍໆອັນທີ່ເພິ່ນໄດ້ໃຫ້ທຶນໃນການຊ່ວຍເຫຼືອໃນການບູລະນະ ເຈົ້າ ສ້ອມແປງ ປັບປຸງ ປົວແປງຄືນນີ້ ເຈົ້າ ເວົ້າເລື່ອງຄວາມເກົ່າແກ່ ຫຼືວ່າຮ້ອງວ່າຄວາມເປັນເອກະລັກຂອງທາດຝຸ່ນນີ້ ມັນຕ່າງຈາກທາດຕົວອື່ນຄືແນວໃດທ່ານ? ໂອ້ ເປັນທາດທີ່ມີຄວາມເກົ່າແກ່ຫຼາຍຮ້ອຍປີທີ່ຜ່ານມາເນາະ ແລະ ອັນນ່າ ສິ່ງທີ່ສຳຄັນຕາມປະຫວັດທີ່ເລົ່າກັນຜ່ານມານີ້ວ່າ ທາດຝຸ່ນນີ້ນອກຈາກທີ່ເປັນວັດຖຸບູຮານ ເປັນທາດທີ່ມີຄວາມເກົ່າແກ່ແລ້ວ ຍັງເປັນສະຖານທີ່ທີ່ມີການຈັດງານທີ່ສຳຄັນຂອງເມືອງຄູນ ປະເພນີ ຮີດຄອງປະເພນີໃນໄລຍະຜ່ານມາ ເມື່ອກ່ອນນະ ເຈົ້າ ເມື່ອກ່ອນ ແລະ ປັດຈຸບັນນີ້ເພິ່ນກໍຍັງມີງານຂອງອັນນ່າ ວັດທາດ ຂອງທາດຝຸ່ນນີ້ຢູ່ ຖືວ່າອັນນ່າ ເຮົາອັນນ່າ ມີຄວາມພາກພູມໃຈຫຼາຍທີ່ວ່າເຮົາສາມາດທີ່ຈະຮັກສາທາດຝຸ່ນນີ້ໄດ້ໃຫ້ຢູ່ໃນຄົງສະພາບເດີມ ແລະ ກໍຍັງອີກຫຼາຍປີຂ້າງໜ້າເນາະ ເພື່ອໃຫ້ຄົນລຸ້ນຫຼັງໄດ້ສືບທອດໃນການປົກປັກຮັກສາມໍລະດົກທາງດ້ານການທ່ອງທ່ຽວນີ້ໄວ້ ແລ້ວນອກຈາກວັດສະດຸເນາະ ກໍຄື ເຈົ້າ ດິນຈີ່ ຄືທ່ານເວົ້າແຫຼະເນາະວ່າ ມັນຈະແຕກຕ່າງຈາກດິນຈີ່ທົ່ວໄປ ເຈົ້າ ແລ້ວນາຍຊ່າງເດ ນາຍຊ່າງນີ້ເປັນນາຍຊ່າງພາຍໃນ ຫຼືວ່າ ອັນນ່າ ຂໍແຈ້ງເນາະ ຂໍລາຍງານວ່າ ໂຄງການນີ້ເຊິ່ງເປັນໂຄງການຊ່ວຍເຫຼືອຂອງລັດຖະບານນິວຊີແລນຫັ້ນ ພວກເຮົາໄດ້ໂດຍພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລ້ວພວກເຮົາໄດ້ເຮັດວຽກຢ່າງໃກ້ຊິດກັບກົມມໍລະດົກເນາະ ຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເພິ່ນເປັນວິຊາການທີ່ມາແນະນຳເນາະ ໃຫ້ບໍລິສັດຮັບເໝົາ ເຊິ່ງວ່າເປັນບໍລິສັດກໍ່ສ້າງທີ່ມີບົດຮຽນເນາະ ແລ້ວກໍມີປະສົບການ ແລ້ວກໍ ທາງດ້ານນີ້ ມີຄວາມຮູ້ທາງດ້ານນີ້ ແຕ່ກໍບໍ່ຫຼາຍເນາະ ເພາະວ່າບ້ານເຮົາມັນກໍມີໜ້ອຍເນາະ ເຈົ້າ ອັນນ່າ ທີ່ຈະຊອກເອົາບໍລິສັດນີ້ ແຕ່ວ່າການຊີ້ນຳຂອງກົມມໍລະດົກໃນການທີ່ຈະປັບປຸງສ້ອມແປງນີ້ເປັນອັນເລື່ອງທີ່ສຳຄັນທີ່ສຸດເນາະ ເລື່ອງຮູບຊົງ ເລື່ອງຂອງ ເຈົ້າ ຄວາມເກົ່າແກ່ ແມ່ນ ຄວາມເປັນເອກະລັກ ແມ່ນ ແບບໃດແມ່ນໃຫ້ຮັກສາໄວ້ ແມ່ນ ໃຫ້ ແມ່ນ ຫຼາຍທີ່ສຸດ ເຈົ້າ ໃຫ້ຫຼາຍທີ່ສຸດ ແລະແຕ່ລະໄລຍະນີ້ເພິ່ນຈະມາກວດເນາະ ວ່າໃຫ້ຄັນບໍ່ຖືກຕາມທີ່ອັນນ່າ ໄດ້ອັນນ່າ ຕາມແບບ ຫຼືຕາມແຜນ ຫຼືວ່າຖືກຕາມອັນນ່າ ສິ່ງທີ່ພວກເຮົາໄດ້ກຳນົດໄວ້ ເຮົາຈຳເປັນຕ້ອງໄດ້ມີການປ່ຽນແປງໃໝ່ ເຈົ້າ ເນາະ. ອັນນີ້ເຫັນອັນນ່າ ກ້ອນດິນຈີ່ເນາະ ກໍເປັນກ້ອນອັນນ່າ ພິເສດ ພໍສົມຄວນ ຕົວນີ້ສັ່ງພິເສດບໍ່ ຫຼືແນວໃດທ່ານ? ສັ່ງເຮັດພິເສດ ສະເພາະເລີຍ. ເຮົາອີງຕາມອັນນ່າ ດິນຈີ່ທີ່ເພິ່ນໃຊ້ເມື່ອກ່ອນຫັ້ນ ໝາຍຄວາມວ່າກັບໂຕໃໝ່ທີ່ເຮົາມາບູລະນະນີ້ ພະຍາຍາມໃກ້ຄຽງກັນທີ່ສຸດ. ເຈົ້າ. ຄາດວ່າຈຸດນີ້ກໍຈະເປັນອີກຈຸດໜຶ່ງທີ່ເຮັດໃຫ້ນັກທ່ອງທ່ຽວເຂົ້າມາທ່ຽວຊົມ ເຈົ້າ ກໍເປັນຈຸດທີ່ສາມາດດຶງດູດນັກທ່ອງທ່ຽວໄດ້. ແມ່ນ ສຳລັບຜູ້ທີ່ສົນໃຈເລື່ອງປູຊະນີຍະສະຖານ ແລະກໍຄວາມເກົ່າແກ່ເນາະ. ເຈົ້າ ນອກຈາກຊ່ວຍເຫຼືອ ການຮ້ອງວ່າຊ່ວຍເລື່ອງທຶນໃນການປັບປຸງປົວແປງທາດຝຸ່ນແລ້ວ ຍັງມີວັດເພຍວັດ ວັດເພຍວັດອີກ. ຈັ່ງໃດເຮົາໄປເອົາຂໍ້ມູນຢູ່ພຸ້ນຕື່ມເນາະ. ເຈົ້າ ເຈົ້າ. ຫຼັງຈາກທີ່ເຮົາໄປຢ້ຽມຊົມກ່ຽວກັບການບູລະນະທາດຝຸ່ນແລ້ວເນາະ ທີ່ເຫັນຢູ່ທາງດ້ານຫຼັງຂອງ ເຈົ້າ ຂອງອັນເຮົານີ້ເນາະ ກໍຄືອັນນີ້ແມ່ນວັດ ເພຍວັດ ເພຍວັດ ເຈົ້າ ເນາະ. ອັນນີ້ແມ່ນເປັນພາຍໃຕ້ໂຄງການການຊ່ວຍເຫຼືອ ຂອງລັດຖະບານນິວຊີແລນ ຂອງລັດຖະບານນິວຊີແລນເຊັ່ນດຽວກັນ. ເຈົ້າ ແລ້ວທັງສອງພາກສ່ວນນີ້ແມ່ນຢູ່ໃນງົບປະມານອັນດຽວກັນບໍ່ ຫຼື? ເຈົ້າ ທັງສອງພາກສ່ວນນີ້ແມ່ນງົບປະມານອັນດຽວກັນ ຊຶ່ງເລີ່ມການບູລະນະສ້ອມແປງນີ້ໃນກາງປີ 2017 ເນາະ ແລ້ວມາຮອດປັດຈຸບັນນີ້ ແລ້ວດ້ວຍງົບປະມານທັງໝົດປະມານ 150,000 ໂດລາເນາະ ຊຶ່ງມາຮອດປັດຈຸບັນນີ້ຖືວ່າວັດເພຍວັດກໍຖືວ່າສຳເລັດ ສຳເລັດ 100% ມີແຕ່ວ່າຊິເກັບອະນາໄມ ກວດໃຫ້ມັນຮຽບຮ້ອຍ. ສ່ວນວັດທາດຝຸ່ນຫັ້ນປະມານ 80% ປະມານ 80% ທີ່ສຳເລັດ. ແຕ່ອັນນີ້ໝາຍຄວາມວ່າປີໃໝ່ລາວປີນີ້ ໃກ້ໆນີ້ແຫຼະ ອາທິດ ອີກຈັກມື້ຂ້າງໜ້ານີ້ ນີ້ແມ່ນສາມາດ ເຈົ້າ ມາຊົມ ມາຖ່າຍຮູບ ມາບູຊາ ເຈົ້າ ມາສົງພະເຈົ້າໄດ້ເລີຍ. ເຈົ້າ ໄດ້ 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 ໄດ້. ແລ້ວໃນບໍລິເວນອັນນ່າ ວັດເພຍວັດນີ້ ພາຍໃຕ້ໂຄງການການຊ່ວຍເຫຼືອຈາກທາງລັດຖະບານນິວຊີແລນນີ້ ເຮົາໄດ້ມີການປະກອບສ່ວນອັນໃດແດ່ ນອກຈາກອັນນ່າບູລະນະຄືນຕົວນີ້ແລ້ວ? ເຈົ້າ ນອກຈາກທີ່ໂດຍຫຼັກທີ່ບູລະນະໂຕວັດ ບໍລິເວນນີ້ແລ້ວເນາະ ບໍລິເວນອ້ອມໆ ເຈົ້າ ເຮົາຍັງມີການສະໜັບສະໜູນເລື່ອງການທີ່ຈະໃຫ້ຂໍ້ມູນ ໂດຍສະເພາະແມ່ນປ້າຍຂໍ້ມູນ ປ້າຍຊີ້ບອກເນາະ ແລ້ວກໍປ້າຍນຳສະເໜີຂໍ້ມູນ ແລະ ຕໍ່ໄປນີ້ທ່ານກໍຊິສັງເກດເຫັນວ່າຍັງບໍ່ທັນມີບ່ອນຂາຍປີ້ ມີການຂາຍປີ້ເນາະ ເພາະວ່າເພິ່ນຈະຂາຍປີ້ເຂົ້າມາຊົມເດ້ເນາະ. ດັ່ງນັ້ນຕໍ່ໄປເຮົາຈະແມ່ນເວົ້າເລື່ອງການທີ່ຈະເຮັດບ່ອນຂາຍປີ້ ຫ້ອງນ້ຳເນາະ ເຊິ່ງຫ້ອງນ້ຳກໍເປັນຫ້ອງນ້ຳ ຍັງຫ້ອງນ້ຳເກົ່າຢູ່ ແລະ ນອກຈາກນັ້ນແມ່ນການປັບປຸງພູມິທັດເນາະ ເຊິ່ງວ່າທ່ານກໍຊິເຫັນນີ້ຄ່ອນຂ້າງທີ່ແອອັດພໍສົມຄວນ ແຕ່ຖ້າວ່າມີການປັບປຸງພູມິທັດໃຫ້ມັນກວ້າງຂວາງກວ່ານີ້ກໍຊິ ໃຫ້ສະດວກກວ່ານີ້ ຈະໃຫ້ມີຄວາມສວຍງາມ ໃຫ້ມັນກົມກືນກັບອັນນ່າ ອັນທາງຈຸດນີ້ເນາະ ຄືໂຕພະເຈົ້ານີ້ເພິ່ນ ພະພຸດທະເຈົ້າອົງໃຫຍ່ ແມ່ນລະ ກໍຖືວ່າຈະເຮັດໃຫ້ມີຄວາມສວຍງາມ ແລ້ວກໍດຶງດູດນັກທ່ອງທ່ຽວຫຼາຍຂຶ້ນ. ຄັນຊິເວົ້າວ່າເປັນສັນຍະລັກຂອງທາງເມືອງຄູນກໍວ່າແມ່ນ. ເຈົ້າ ອັນນີ້ຄືສັນຍະລັກເລີຍ ເຈົ້າ ພະທາດອັນນັ້ນ ນອກ ເຮົາວ່າຈຸດເດັ່ນໆຂອງເມືອງຄູນກໍຄືພະເຈົ້າອົງໃຫຍ່. ເຈົ້າ ເຊິ່ງວ່າຖ້າທ່ານສັງເກດເຫັນວ່າພວກເຮົາບູລະນະ ພວກເຮົາບໍ່ໄດ້ເຮັດແບບວ່າຕ້ອງຕົບແຕ່ງອີ່ຫຍັງຄືນ ແຕ່ພະຍາຍາມຮັກສາໃນຮູບແບບເດີມແບບເກົ່າ ທີ່ຕ້ອງບອກວ່າຈຸດຂາຍຂອງວັດເພຍວັດນີ້ຄືແມ່ນຮັກສາໄວ້ເຊິ່ງສະພາບເດີມຂອງພະເຈົ້າທີ່ຖືກ ນອກຈາກຄວາມເກົ່າແກ່ ຄືຈະຈົບຕອນສະໄໝສົງຄາມເນາະ ແລ້ວປະຫວັດທີ່ຜ່ານມານີ້ມີການຖິ້ມລະເບີດ ແລ້ວພະເຈົ້າ ແລ້ວກໍຄືວັດນີ້ແມ່ນອັນດຽວທີ່ຫຼົງເຫຼືອໃນສະໄໝສົງຄາມ ຈຶ່ງຖືວ່າມີຄວາມສັກສິດເປັນຢ່າງຍິ່ງເນາະ ເຊິ່ງວ່າມະຫັດສະຈັນທີ່ເພິ່ນຍັງຢູ່. ດັ່ງນັ້ນ ເຮົາພະຍາຍາມຮັກສາສະພາບເດີມທີ່ຍັງຄົງເຫຼືອໄວ້ຕອນສະໄໝສົງຄາມ ໃຫ້ເຫັນວ່າ ໃຫ້ຄົນລຸ້ນຫຼັງເນາະໄດ້ມາເບິ່ງແລ້ວມາຮູ້ວ່າ ນີ້ແຫຼະຄືສົງຄາມທີ່ທຳລາຍ ແລ້ວມັນເສດເຫຼືອ ແລ້ວມັນເຫຼືອ ແລ້ວມັນເປັນລັກສະນະແບບນີ້ ໃຫ້ມີຄວາມຮູ້ສຶກ ມີຈິດສຳນຶກຂອງສິ່ງທີ່ບ້ານເມືອງ ຫຼືວ່າມໍລະດົກທາງດ້ານການທ່ອງທ່ຽວຂອງພວກເຮົາໄດ້ຖືກທຳລາຍໃນສະໄໝສົງຄາມຫັ້ນ. ເຈົ້າ ເຈົ້າ ອັນນີ້ກໍຖືວ່າເປັນຈຸດ ຄັນຊິເວົ້າວ່າຈຸດຂາຍທາງດ້ານການທ່ອງທ່ຽວ ເຈົ້າ ຂອງທາງເມືອງຄູນກໍວ່າໄດ້ເນາະ ຕິດພັນກັບຄວາມເກົ່າແກ່ ຕິດພັນກັບປະຫວັດສາດທີ່ຜ່ານມາ. ແມ່ນ ອັນນີ້ກໍມີແຕ່ວ່າໂອກາດຕໍ່ໄປນີ້ເຮົາຈະເຫັນວ່າ ຖ້າວ່າມາງວດໜ້ານີ້ ແນ່ນອນຄາດວ່າຈະເປັນພູມິທັດທີ່ຕ່າງຈາກເດີມ. ເຈົ້າ ເຈົ້າ ປັດຈຸບັນນີ້ທີ່ບອກວ່າສຳເລັດ 100% ແມ່ນບໍລິເວນ ແມ່ນບໍລິເວນອັນນ່າ ພະພຸດທະເຈົ້າອົງໃຫຍ່ນີ້. ເຈົ້າ ແຕ່ວ່າຍັງຈະສືບຕໍ່ ກໍຄືບ່ອນຂາຍປີ້ ເຈົ້າ ແລ້ວກໍມີຫ້ອງນ້ຳທີ່ຈະມີການປັບປຸງ ແລ້ວກໍປັບປຸງພູມິທັດໃຫ້ງາມຂຶ້ນ. ເຈົ້າ ອັນນີ້ກໍຄືຂໍ້ມູນດີໆ ທີ່ທາງລາຍການຂອງພວກເຮົາໄດ້ມີໂອກາດມາຮ່ວມສົນທະນາກັບທາງທ່ານ ທະວີເພັດ ອຸລາ ເຊິ່ງເປັນ ຮ້ອງວ່າຫົວໜ້າໂຄງການເນາະ ເຈົ້າ ທີ່ໃຫ້ການຊ່ວຍເຫຼືອທາງດ້ານທຶນຮອນຈາກທາງລັດຖະບານນິວຊີແລນ ຕໍ່ກັບວຽກງານການທ່ອງທ່ຽວ. ເຈົ້າ ແລ້ວໃນມື້ຕໍ່ໄປ ທາງລາຍການຂອງພວກເຮົາກໍຈະພາທ່ານຜູ້ຊົມນັ້ນໄປເບິ່ງເຖິງວິຖີຊີວິດຂອງພໍ່ແມ່ປະຊາຊົນທາງແຂວງຊຽງຂວາງ, ໄປເບິ່ງເຖິງເສດຖະກິດຂອງທາງແຂວງຊຽງຂວາງວ່າມີອັນໃດແດ່ທີ່ໂດດເດັ່ນ ແລະ ມີອັນໃດແດ່ທີ່ຕິດພັນກັບວຽກງານການທ່ອງທ່ຽວ ທີ່ຈະສາມາດດຶງດູດເອົານັກທ່ອງທ່ຽວໃຫ້ມາທ່ຽວໃນປະເທດລາວຂອງພວກເຮົາ, ໂດຍສະເພາະກໍແມ່ນປີທ່ອງທ່ຽວລາວ 2018 ນີ້. ແລະ ໃນໂອກາດນີ້ຢາກໃຫ້ທ່ານໄດ້ຝາກຂໍ້ຄິດດີໆ ກ່ຽວກັບປີທ່ອງທ່ຽວລາວ, ເຊີນຊວນນັກທ່ອງທ່ຽວ. ເຈົ້າ ກໍອີກເທື່ອໜຶ່ງເນາະ ກັບປີ 2018 ເປັນປີທ່ອງທ່ຽວລາວ, ກໍຂໍເຊີນຊວນໃຫ້ຄົນລາວເນາະ ປະຊາຊົນລາວທົ່ວທຸກຖ້ວນໜ້າໄດ້ທ່ຽວລາວເນາະ. ເຈົ້າ ປະເທດລາວເຮົາຍັງມີຫຼາຍອັນທີ່ມີທ່າແຮງທາງດ້ານການທ່ອງທ່ຽວ, ທ່າແຮງທາງດ້ານການທ່ອງທ່ຽວທາງປະຫວັດສາດທີ່ທ່ານເຫັນຢູ່ນີ້ເນາະ, ແລ້ວກໍວັດທະນະທຳ ແລ້ວກໍທຳມະຊາດ. ກໍຂໍໃຫ້ໝົດທຸກຄົນໄດ້ມາເບິ່ງ ແລະ ມີປະສົບການຕົວຈິງ ແລະ ທ່ານຊິເຫັນວ່າຄວາມສວຍງາມນີ້ຄືປະເທດລາວສວຍງາມແທ້ໆ. ເຈົ້າ ເຈົ້າ ຂໍຂອບໃຈຫຼາຍໆເນາະທ່ານເນາະ. ເຈົ້າ ເຈົ້າ ຂອບໃຈ. ແລ້ວພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າພ້ອມກັບແຂກຮັບເຊີນໃນລາຍການ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ເຈົ້າ.